ສະບາຍດີເນາະ ມື້ນີ້ຂ້າພະເຈົ້າຊິມາສາທິດເລື່ອງການປູກໝາກໃບເນາະ. ກ່ອນຈະປູກໝາກໃບຫັ້ນເນາະ ພວກເຮົາໄດ້ກຽມອຸປະກອນເນາະ. ອຸປະກອນດັ່ງກ່າວນີ້ກໍຖືວ່າຄົບເນາະ. ເຮົາຊິເລີ່ມຕົ້ນຈາກການວັດແທກ ເຮັດເປັນແຖວ 6 ແມັດຄູນ 6 ແມັດເນາະ. ສ່ຳນີ້ເນາະ 6 ແມັດແລ້ວເນາະ. ໝາຍຄວາມວ່າໄປທາງນີ້ກໍ 6 ແມັດເນາະ. ຄັນຖ້າວ່າສວນເຮົານະ ເຮົາຕ້ອງຍິງແລວແມ່ກ່ອນ ເຂົາເອີ້ນແລວແມ່ເນາະ. ພວກເຮົາຊິປູກໄປໂຊນໃດກໍຍິງແລວແມ່ກ່ອນ. ເມື່ອເຮົາໄດ້ຂະໜາດຂອງມັນແລ້ວ ຂະໜາດຈຸດຂອງມັນແລ້ວ ບັດນີ້ມີແຕ່ວ່າເຮົາຂຸດຂຸມເນາະ. ຂຸດຂຸມນີ້ມັນຂະໜາດ 30 ຄູນ 30 ເນາະ ເລິກ 30. ເອົາໃສ່ຝຸ່ນຮອງພື້ນມານີ້ກໍປະມານ 0.5 ຫຼືວ່າ 1 ກິໂລເນາະ. ຄົນໃຫ້ມັນທົ່ວເນາະ ເອົາທົ່ວພື້ນຂຸມນີ້. ເຮົາເອົາດິນໜ້ານີ້ລົງເນາະ ປະສົມກັບຝຸ່ນອັນທີ່ເຮົາຮອງພື້ນຫັ້ນ. ວັດແທກໃຫ້ມັນພຽງກັບນີ້ເນາະ ນິ້ວໜຶ່ງນີ້ແຫຼະເນາະ ຫຼືວ່າເຊັນໜຶ່ງເນາະ 2 ເຊັນນີ້ກໍໄດ້ເນາະ. ຄົນໃຫ້ມັນເຂົ້າກັນເນາະ. ຫຼັງຈາກລະອຽດແລ້ວເນາະ ພວກເຮົາເອົາເບ້ຍໄມ້ລົງເບິ່ງເນາະ. ເບ້ຍໄມ້ມັນຕ້ອງຢູ່ກາງເຄິ່ງເນາະ. ໄດ້ລະດັບແລ້ວ ບັດນີ້ເຮົາຊິມາເອົາເລື່ອງການປູກເນາະ. ການປູກນີ້ເຮົາຊິບີບນີ້ກ່ອນເນາະ ບີບນີ້ກ່ອນ ເພາະວ່າດິນນີ້ມັນບໍ່ແໜ້ນ. ເຮົາບີບເບົານີ້ກ່ອນ ກະວ່າມັນແໜ້ນແລ້ວເນາະ. ເຮົາມາຖອດອອກ ນີ້ເນາະ ສີກແບບນີ້ອອກ. ແລ້ວຫຼັງຈາກນັ້ນເຮົາເອົານີ້ລົງ ເຄລົງ. ການຖົມດິນສ່ຳນີ້ແລ້ວ ຂັ້ນຕອນຕໍ່ໄປພວກເຮົາຕ້ອງໄດ້ເນັ່ນດິນໃຫ້ມັນແໜ້ນ ເພື່ອວ່າບໍ່ໃຫ້ມັນນ້ຳ ຝົນຕົກມາລະນ້ຳຫົ່ງຫັ້ນເນາະ ຈະເຮັດໃຫ້ຮາກໄມ້ເຮົານີ້ ເບ້ຍໄມ້ນີ້ເນົ່າ ກໍຖ້າວ່ານ້ຳຫົ່ງແລ້ວເນາະ. ຈາກນັ້ນເຮົາກໍ ຂັ້ນຕອນຕໍ່ໄປເຮົາກໍເນັ່ນດິນນີ້ລົງເນາະ ຊິເນາະ ຈັບ ໝາຍຄວາມວ່າຈັບເບ້ຍໄມ້ໄວ້ເນາະ ເພື່ອບໍ່ໃຫ້ມັນອີງໄປມາ ແລະ ໜຶ່ງເນາະ ໃຫ້ມັນຕັ້ງຊື່. ເຮົາເນັ່ນລົງແລ້ວເນາະ ມັນພຽງກັບໜ້າດິນແລ້ວເນາະ ອັນນີ້ເນາະ. ສະນັ້ນລະເຮົາຕ້ອງໄດ້ເອົາດິນໃສ່ອີກ ໃຫ້ມັນຂຶ້ນມາຈັກ 2 ນິ້ວເນາະ. ເວລາຝົນຕົກແລ້ວ ດິນມັນຊິມີການຍົບໂຕລົງອີກ. ຄັນຖ້າວ່າຝົນບໍ່ຕົກຫັ້ນນະ ເຮົາຕ້ອງໄດ້ຫົດນ້ຳມັນໄດ໋ ປູກໃໝ່ໆນີ້ເນາະ ເພື່ອມັນຊິໄປລ້ຽງກ່ອນເນາະ ກໍຖືວ່າສຳເລັດ. ເຈົ້າ ສຳລັບເຕັກນິກການປູກໝາກໃບນີ້ກໍຖືວ່າສຳເລັດເນາະ. ສຸດທ້າຍນີ້ກໍຂໍຂອບອົກຂອບໃຈມາທາງໂຄງການທີ່ສະໜັບສະໜູນເນາະ ກໍຄືໂຄງການກະສິກຳເພື່ອໂພຊະນາການໄລຍະ 2 ເຮົານີ້ເນາະ ກໍຂໍຂອບໃຈນຳ.